ສອນສະໝັກ Gmail ສຳລັບມືໃໝ່ພາຍໃນ 1 ນາທີ. ສຳລັບໃຜທີ່ຢາກຈະສະໝັກເມວໃໝ່ ສາມາດເຮັດຕາມນຸດໄດ້ເລີຍ. ເປີດແອັບ Gmail ເຂົ້າມາຈະພົບກັບໜ້າຕ່າງນີ້. ເຮົາສາມາດຄລິກໄປທີ່ພາຊັ້ນໄປທີ່ Gmail ຫຼື ສາມາດຄລິກໄປທີ່ເພີ່ມທີ່ຢູ່ Gmail ໃໝ່. ໃຫ້ເຮົາເລືອກສ້າງ Gmail ຜ່ານ Google. ສ່ວນໜ້າຕ່າງນີ້ກໍຄືໃຫ້ເຮົາໃສ່ລະຫັດທີ່ເຮົາລັອກໜ້າຈໍ. ກໍຈະມີໜ້າຕ່າງນີ້ປາກົດໂຊຂຶ້ນມາ. ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ສ້າງບັນຊີ ແລ້ວໃຫ້ເຮົາເລືອກໄປທີ່ສ້າງບັນຊີການໃຊ້ງານສຳລັບສ່ວນໂຕ. ເມື່ອມາຮອດຂັ້ນຕອນນີ້ ໃຫ້ເຮົາປ້ອນຂໍ້ມູນສ່ວນໂຕຂອງເຮົາເຂົ້າໄປ, ຊື່ ແລະ ນາມສະກຸນເປັນພາສາອັງກິດ. ກົດຖັດໄປ ແລ້ວໃຫ້ເຮົາໃສ່ວັນເດືອນປີເກີດ ແລ້ວກໍໃຫ້ເລືອກເປັນເພດ. ມາໜ້ານີ້ໃຫ້ເຮົາເລືອກ Gmail ທີ່ເຮົາຈະຕ້ອງການໃຊ້, ຊຶ່ງນຸດຈະເລືອກເປັນອັນທຳອິດ ຫຼື ເຮົາສາມາດສ້າງເອງກໍໄດ້. ແລ້ວກໍຈະມາພົບກັບໜ້າຕ່າງການສ້າງລະຫັດຜ່ານ, ຊຶ່ງໂຕນີ້ແມ່ນເຮົາຈະຕ້ອງໄດ້ສ້າງເອງ. ກົດຖັດໄປໄດ້ເລີຍ. ພຽງສ່ຳນີ້ກໍຖືວ່າສຳເລັດໃນຂັ້ນຕອນການສ້າງ Gmail. ຫຼັງຈາກນັ້ນໃຫ້ເຮົາກົດຖັດໄປອີກບາດໜຶ່ງ. ນີ້ກໍຈະເປັນເງື່ອນໄຂ ແລະ ຂໍ້ກຳນົດສຳລັບການໃຊ້ງານ Gmail. ໃຫ້ເຮົາເລື່ອນລົງຈ້ຳແລ້ວກົດຊັ້ນຍອມຮັບ ແລ້ວກໍລໍຖ້າແປັບໜຶ່ງ. ຫຼັງຈາກນັ້ນກໍຈະມີໜ້າຕ່າງນີ້ໂຊຂຶ້ນມາ. ຊຶ່ງນຸດເອງແມ່ນຈະເປີດໃຫ້ສຳຮອງຂໍ້ມູນເນາະ, ສາມາດກົດເປີດກໍໄດ້ ຫຼື ບໍ່ເປີດກໍໄດ້, ແຕ່ວ່າສ່ວນໂຕແມ່ນແນະນຳໃຫ້ເປີດ. ພຽງສ່ຳນີ້ກໍຖືວ່າສຳເລັດໃນຂັ້ນຕອນການສ້າງ Gmail ພາຍໃນ 1 ນາທີ. ແນະນຳວິທີການສ້າງສອງຊັ້ນໃຫ້ກັບ Gmail ເພື່ອຄວາມປອດໄພ. ແລະ ນີ້ກໍຈະເປັນໜ້າຫຼັກຂອງ Gmail. ຫຼັງຈາກນັ້ນໃຫ້ເຮົາຄລິກໄປທີ່ຈັດການບັນຊີ Google. ຂັ້ນຕອນຕໍ່ໄປໃຫ້ເຮົາຄລິກໄປທີ່ຄວາມປອດໄພ ແລະ ການລົງຊື່ເຂົ້າໃຊ້. ຫຼັງຈາກນັ້ນເຮົາຈະເຫັນຄຳວ່າການຢືນຢັນແບບສອງຊັ້ນ. ມາເຖິງຂັ້ນຕອນນີ້ກໍໃຫ້ເຮົາປ້ອນລະຫັດລັອກຈໍຂອງເຮົາເຂົ້າໄປ. ໃຫ້ເຮົາຄລິກໄປທີ່ເພີ່ມແອັບ Authent, ກົດໄປທີ່ຕັ້ງຄ່າໄດ້ເລີຍ. ມາຮອດຂັ້ນຕອນນີ້ໃຫ້ເຮົາເລືອກສະແກນເອົາກໍໄດ້ ຫຼື ເຮົາຈະເລືອກເປັນກົດສະແກນໄມ່ໄດ້ ແລ້ວມັນຈະມີໂຄດໃຫ້, ແຕ່ວ່ານຸດເອງແມ່ນຈະເລືອກສະແກນ. ຂັ້ນຕອນການສະແກນກໍງ່າຍໆເລີຍ, ໃຫ້ເຮົາໂຫຼດແອັບ Authent ມາ. ຫຼັງຈາກທີ່ໂຫຼດສຳເລັດແລ້ວ ໃຫ້ເຮົາເປີດໜ້າຕ່າງແອັບເຂົ້າມາແລ້ວກົດໝາຍບວກ ແລ້ວສະແກນ QR code ຫຼື ຖ້າຫາກວ່າເຮົາຈະໃສ່ໂຄດແມ່ນໃຫ້ເຮົາຄລິກໄປທີ່ປ້ອນຄີການຕັ້ງຄ່າ, ແຕ່ວ່ານຸດເອງແມ່ນເລືອກສະແກນ. ຫຼັງຈາກນັ້ນກົດຖັດໄປໄດ້ເລີຍ. ມາຂັ້ນຕອນນີ້ແມ່ນໃຫ້ເຮົາປ້ອນ 2FA ເຂົ້າໄປຫົກຕົວເລກໃນແອັບ 2FA ນີ້ ແລ້ວໃຫ້ເຮົາກົດຢືນຢັນໄດ້ເລີຍ. ພຽງສ່ຳນີ້ກໍຖືວ່າສຳເລັດໃນຂັ້ນຕອນການສ້າງ 2FA ຫຼື ລະຫັດສອງຊັ້ນໃຫ້ກັບ Gmail. ຖ້າຫາກໃຜຕ້ອງການທີ່ຈະເພີ່ມເບີສຳລັບການກູ້ຄືນ ແມ່ນກົດກັບມາໜ້າຫຼັກ ແລ້ວກົດທີ່ເພີ່ມເບີໂທລະສັບສຳລັບກູ້ຄືນໄດ້ເລີຍ. ເຮົາສາມາດເພີ່ມເບີ ຫຼື ເພີ່ມ Gmail ກໍໄດ້ເນາະ, ຖ້າໃຜມີເບີກໍສາມາດເພີ່ມໃສ່ໄດ້ເລີຍ.